ໂຕ ພີ່ນ້ອງເອີຍເນາະ. ເອົ້າ ມີຫຍັງອີກ ອັນນີ້ ໜິງ ແຮ່ຊາຍ ດິນຈີ່ ໂທ 97142787. ເອົ້າ ຕິດຕໍ່ຫາເພິ່ນໄປເນາະ ແຮ່ຊາຍ. ນີ້ແຫຼະ ນ້ອງເມກກໍສັ່ງຢູ່ນີ້ບໍ່? ໂດຍ. ສະບາຍດີເດີ ນ້ອງເມກເດີ. ສະບາຍດີເດີ. ນີ້ແຫຼະ ມາແວະມາທາງນີ້ເລີຍພີ່ນ້ອງເນາະ ມາເບິ່ງເຮືອນນ້ອງເມກ ວ່າເພິ່ນໄປເຮັດຮອດໃສແລ້ວ. ອ້າວ ວ່າຕົ້ນນີ້ຖິ້ມບໍ່ນ້ອງເມກ? ນີ້ ຖິ້ມ. ໂອ້ ມັນເປັນອັນບໍ່ ເປັນເຫຼັກບໍ່? ເຫຼັກ. ເອີເນາະ ໄປເຮັດອັນນັ້ນກໍໄດ້ເດ້ນີ້ ແຕ່ງ ບໍ່ອຶດໄດ້ແນວເຮັດ ມີນັອດມີຫຍັງພຽງ ແຕ່ອັນຕະລາຍໄດ໋ແນວນີ້ເນາະ ຖິ້ມນີ້ເນາະ ໄປສຽບນີ້ກໍເກເລເດ້ ເຫຼັກນະ. ໄປ ເຂົ້າໄປເບິ່ງເພິ່ນເລີຍເນາະ. ເອົາ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ້ານດົງເພເນາະ. ຫຼັງຈາກມາແຕ່ບ້ານນ້ອງຈັນທະນາເພເນາະ ໄປຊື້ນັ້ນແຫຼະ ວົງປະຕອກປະຕູໃຫ້ນ້ອງພິນເພິ່ນ ແລ້ວກໍຊື້ສາຍຟອກສາຍໄຟຕໍ່ເຂົ້າເຮືອນ ນ້ອງຈັນທະນາກໍແວະມາທາງນີ້ເພເນາະ ມາເບິ່ງນີ້ແຫຼະ ເຮືອນນ້ອງເມກກ່ອນເພເນາະ ວ່າຊ່າງເພິ່ນເຮັດຮອດໃສແລ້ວ. ໂອ້ ນີ້ຕັດຜ່າເຄິ່ງໂລດນີ້. ແຕ່ເສຍດາຍເນາະ ກໍບໍ່ເສຍດາຍດອກ ບໍ່ໄດ້ເຮັດຫຍັງ ຜ່າເຄິ່ງຊື່ໆເນາະ. ແມ່ນ ຜ່າເຄິ່ງກໍໃສ່ໄດ້. ໃສ່ຄືເກົ່າ ເສຍດາຍເດ້ ກໍໃສ່ຄືເກົ່າ ໃສ່ໝົດຊ່າງ. ປາດໂທ້ ງາມເນາະ. ນີ້ເດ້ ປົກໄວ້. ຮະ ໃສ່ກາວບໍ່? ມີກາວບໍ່ໃສ່ນີ້? ມີ. ແຕ່ຍັງທັນແຫ້ງເດ້ບໍ່? ກຳລັງຕິດບໍ່? ກຳລັງຕິດ. ເປີດທາງໃນ. ເປີດທາງໃນ. ເອີ ກຳລັງຕິດ. ນີ້ແຫຼະພີ່ນ້ອງເນາະ ປ່ອງລະລ້ານ. ເພິ່ນຕິດຕົວນີ້ແຫຼະ ປ່ອງລະລ້ານ ຕິດບໍ່ຖືກນີ້ກໍໄຂອອກບໍ່ໄດ້. ແມ່ນ. ແມ່ນບໍ່? ຕິດບໍ່ຖືກກໍເປີດອອກ ເປີດເຂົ້າຍັງບໍ່ໄດ້ເດ້ ເພາະມັນຕ້ອງສົມດຸນນະ ມັນບໍ່ແມ່ນໄມ້ເນາະ ມັນເປັນຕົວນີ້ມັນຄົດງ່າຍເດ້. ແມ່ນວ່າສາກເຮົາຕັ້ງບໍ່ຖືກນີ້ ບັດ ເຫັນບໍ່? ຄືຫ້ອງນ້ຳໂນໂນ ອັດຕຳ ອັດຕຳປາດເອົາແຫຼະ. ແມ່ນ. ເອີ ຕົວນີ້ປາດບໍ່ໄດ້ ປາດກໍເສຍໝົດຫັ້ນແຫຼະ. ເສຍ. ຂີ້ຫຼ້າຍ ຂີ້ຫຼ້າຍອີ່ຫຼີຫັ້ນແຫຼະ. ເອີ ຕົວນີ້ແມ່ນອີ່ຫຍັງຕົວນີ້? ຕົວນີ້ບໍ່? ແຜ່ນເພດານເກົ່າ. ເພດານບໍ່? ເພິ່ນເອົາມາໃສ່. ມັນເປັນກາວຕິດຊື່ໆເນາະ. ມີເທິງ. ຕົວນີ້ແບບຍິງນັອດຮຽບຮ້ອຍຫັ້ນ ແລ້ວກະມາຕິດຂອບປົກໄວ້. ຕິດຂອບຊື່ໆເນາະ. ປົກຫົວນັອດໄວ້. ຕົວນີ້ຕິດຊື່ໆບໍ່? ແມ່ນ. ຕິດຂອບ ຕິດຂອບ. ບໍ່. ສະບາຍດີເດີພໍ່ເດີ. ສະບາຍດີ. ເອີ ພວກເດັກນ້ອຍເພິ່ນວ່າມັນວຽກອັນນີ້ແລ້ວ ເພິ່ນກໍເລີຍວ່າເຮັດຜູ້ດຽວກ່ອນ. ເອີ. ພໍຈະຕະວ່າມາຊ່ອຍນີ້ ປາດດິນຈີ່ ຊ່ອຍໃຫ້ເພິ່ນອັນນີ້ ດິນຈີ່ຊ່ອຍ. ໂອ້ຍ ໄວເວີຍ. ໃສ່ກາວບໍ່? ເອີ ກາວແລ້ວຕອນນີ້. ໂອ້ ໄວເດ້. ບໍ່ໄດ້ຍາກເດ້ເນາະ ແມ່ນີ້. ເບິດມື້ ມື້ນີ້ ວານນີ້ ມື້ນີ້ເບິດມື້ຢູ່ ມື້ນີ້ຄືຊິແລ້ວ ສະເພາະວົງກົບນີ້. ວັນນີ້ນ້ອງເຈົ້າຕ້ອງມາຊ່ອຍຕະປຸຍ ເອີ ທັງຕັ້ງ ທັງອັນນັ້ນລະ ທັງຕັ້ງ ທັງເຂົ້າຄິວຍັງບໍ່ແລ້ວ ມາແລ້ວອັດມື້ເຊົ້ານີ້ ອັດແລ້ວມື້ກີ້ນີ້. ຕອນນີ້ກໍເລີຍວ່າ ລຸງພັນເພິ່ນມາຊ່ອຍ ຊ່ອຍຕິດຝາຕິດປີ. ນີ້ສະເພາະເຈົ້າແລ້ວວ່າເຈົ້າຊິມາມື້ນີ້. ຕິດຄິ້ວມັນເນາະ. ຕິດຄິ້ວ. ຕ້ອງໃສ່ແວ່ນ. ບໍ່ເຫັນ ມັນຄັນສ່ອງຈອດແລ້ວເຮົາບໍ່ເຫັນ. ຄັນໃກ້ເຮົາເຫັນ ຄັນໄກຈອດບໍ່ເຫັນ ຕ້ອງໃສ່ແວ່ນ. ໝົດແລ້ວເນາະ. ໝົດແລ້ວເຮົາກໍ 55 ປີເຮັດຈະໄດ້. ເຮົາກໍເລີ່ມໝົດຄືກັນນະ ເຮົາກໍຄ່ອຍຄືກັນ ນັບຖອຍຫຼັງເຮົາກໍ. ຕອນຍັງໜຸ່ມບໍ່ຄິດວ່າຊິບໍ່ ຕາຍ ຊິຄິດບໍ່. ເຮົາກໍນັບຖອຍຫຼັງຄືກັນເຮົາ. ຄິດແລ້ວເຮົາຍັງໜຸ່ມ. ແນວນີ້ເພິ່ນໃຫ້ເຮັດ ໂອ້ຍ ຕ່າງເວີຍ ຕ່າງ ໝໍນີ້ເຮັດຍາກກວ່າໝໍນັ້ນ. ໝໍນີ້ມັນຫຼາຍຂັ້ນຕອນ ຖ້າເວົ້າເລື່ອງງາມ ໝໍນີ້ແຫຼະງາມ ມັນກ່ຽວ ມັນອັນນັ້ນເນາະ ມັນເອົາ ມັນກວມເອົາມາເລີຍ ມັນຫໍ່ໂອບເລີຍນີ້ນະ. ເພິ່ນໃຫຍ່ເດ້ ບານປະຕູເພິ່ນໜາ. ໜັກຂອງເພິ່ນນີ້ ນີ້ຂ້ອຍໃສ່ຫົກໂຕພຸ້ນນີ້. ປ່ຽນເລີຍ ອັນຂອງດຶງ ຂ້າງຫຼັງຂ້ອຍໃສ່ແລ້ວ ແລ້ວກໍອັດໃຫ້ ອັດໃຫ້ເຕັມເລີຍ. ມີແຕ່ວ່າປູນອັນນີ້ກັບປູນປະສົມກັນ ມັນຈະໜຸ່ມເຂົ້າເລີຍ. ເທ່ຫຼາຍຕິເນາະ. ແບບວ່າເຮົາຈົ່ງໄວ້ ທຳມະດາເຮົາ ຄັນເຮົາເຮັດຈັ່ງຊີ້ນີ້ ເຮົາດິງສາບຈັບຫຼ່ຽມທຳມະດາ ມີແຕ່ໂຕນີ້ເຂົ້າມາແປະໆໆ ຮຽບຮ້ອຍເລີຍ ບໍ່ໄດ້ເສຍເວລາ. ອັນນີ້ມັນສາບຢູ່ແລ້ວ ບັດນີ້ເຮົາພັດເຮັດແບບແກ້ໄຂ. ເຮົາບໍ່ຈັບວົງກົບນີ້ ຈັກມັນຊິໜ້ອຍໜາສ່ຳໃດ. ຄັນວ່າເຮົາຮູ້ນີ້ ໂອ້ຍ ມີແຕ່ເຮັດມັນໄດ້ແລ້ວ ເອົານີ້ມາໃສ່ນີ້ ຄະດຽວເຮັດ ບໍ່ຍາກ. ແຕ່ວ່າວິທີການເຮັດນີ້ກໍ ເຮົາບໍ່ຄິດວ່າມັນຊິເປັນແຜນແບບນີ້ນະ. ຄະດຽວໄດ້ນີ້ ແຫ້ງບໍ່ໄດ້ນີ້ ກາວນີ້ ພັງໄດ້ ຕຶງໆ ໂລດໄດ້ ແກະບໍ່ໄດ້ໂລດໄດ້ນີ້. ມີແຕ່ຍາມນັ້ນເຂົາເອົາມີດເຂົາອອກມາໃຫ້ແລ້ວ. ຄັກຢູ່ດອກນັ້ນນີ້ ງາມ. ລາຄາກໍໜັກຢູ່ ລາຄາໜັກເນາະ. ອັນທີ່ຈະວ່າຂອງມັນນັ້ນນີ້ 5 ລ້ານບໍ່? ອັນແຕ່ໂຕນີ້ໄດ໋ ລ້ານປາຍ. ກັບບ້ານກັບຫຍັງກໍກວ່າ 6 ລ້ານ ແມ່ນບໍ່? 4 ລ້ານ 10 ປາຍລ້ານ. ຕົວນີ້ 3 ລ້ານປາຍ 3 ລ້ານປາຍເນາະ. ມັນຂາດ ມັນຈະຄ່ອຍປາດອອກ ບໍ່ຊັ້ນມັນຊິເປື້ອນ. ມະເຂືອເຕັມ ເຕັມ ໂອ້ ເຂົາເປັນສິນຄ້າ ລາຄາຖືກ. ໂຕນີ້ຂອບຊື່ເນາະ. ນີ້ຂອບ ໂຕນີ້ຂອງແມ່ມັນນີ້ເນາະ. ປົກຫົວນັອດນີ້ ຕິດປົກ. ສອນທາງໃນ. ໂດຍ ໂຕນີ້ຍັງບໍ່ອຽມພຽງ ບໍ່ອຽມສັ່ງມາຫຼືບໍ່? ໂອ້ ຍັງ. ບໍ່ອຽມໃສ່ໂຕ 4 ລ້ານນັ້ນຕິ ໂຕນັ້ນແມ່ນບໍ່? ແບບນີ້ ເອົ້າ ໂຕເຮົາໄປເບິ່ງກໍ 4 ລ້ານປາຍ. ແບບນັ້ນມັນຊິບໍ່ມີຂະໜາດໂຕນີ້ ມັນມີແຕ່ແມັດໜຶ່ງ. ມີແຕ່ແມັດບໍ່? ມີແຕ່ແມັດຫ້າ. ອ້າວ ຕ້ອງໄດ້ຕັດເອງ. ໄດ້ຕັດເອງ ໃຫ້ເພິ່ນມາແທກ. ຊິແລ່ນບົວ ມັນນີ້ແລ່ນບົວບັດນີ້ເນາະ. ຕົວນີ້ມາຕິດເລີຍແມ່ນບໍ່? ລະມາຍໄວ້. ອັນນີ້ເຈົ້ານີ້ຈະອັດເລີຍ ບໍ່ເປັນເບິ່ງດອກ ແນວນີ້ ຈະເອົາດິນຈີ່ເຕັມມາອັດເລີຍ. ອັດແລ້ວກໍບວກເປັນເສົາໃຫຍ່ເລີຍ. ປະຈັ່ງຊີ້ ໃຜຊິເປັນເບິ່ງຫັ້ນນີ້ ສະພາບ. ໂອ້ ບໍ່ເປັນແນວນີ້. ບັດນີ້ເຂົາຊິໂບກກໍໂບກບໍ່ໄດ້ເນາະ ມັນບໍ່ລົງມືປະທະນະ. ມັນເລີຍໄປເຮັດແບບແກ້ໄຂປະຊື່ໆ ແບບເຮົາອອກນັ້ນເນາະ. ເອົາອອກໜ້ອຍໜຶ່ງ ເອົາອອກເສົາ ຫຼ່ຽມເສົາ. ຄັນວ່າເຮົາຢາກສົ່ງ ເຮົາສົ່ງອີກປະມານ 30 ເຊັນນີ້ນະ ໃຫ້ເຮົາໂບກໄດ້. ອັນນີ້ໂບກບໍ່ໄດ້ເດ້ ມັນ ແລ້ວມັນເປັນວຽກເສຍເດ້ນີ້. ເຂົາກະເທີນເນາະ. ມີແຕ່ວ່າເອົາດິນຈີ່ ຕິດດິນຈີ່ຂຶ້ນໄປແລ້ວກໍໂບກເປັນເສົາໃຫຍ່ເລີຍ ງາມກ່ອນ. ເຂົາມາເບິ່ງ ເຂົາວ່າບໍ່ເປັນແລ້ວ. ວ່າ ແທ້ນີ້ກະຫຍັບເຂົ້າຈ້ຳເນາະ ຈ້ຳໝົດຫັ້ນນະ ມັນອອກໂທນຄາກໍ່ນະ. ນີ້ຍາກເລີຍພີ່ນ້ອງເອີຍເນາະ ແກ້ໄຂເອົາເລີຍ. ອັນນີ້ກໍບໍ່ໄດ້ດອກ ຂີ້ຮ້າຍອີ່ຫຼີນະ ຮູບລາບເລີຍ ໃຜຊິແລ່ນເປັນ ມັນໂກນກໍໂກນ. ໂຕນີ້ທາງໃນອ້າຍແດງເນາະ. ຈັບຫຼ່ຽມນີ້ເດ້ລາວ. ຈັບຫຼ່ຽມຕາມຫຼັງ. ລາວເອງບໍ່ເຮັດ? ທາງອ້າຍແດງບໍ່? ອ້າຍແດງມັນທາງຊ່າງ. ອ້າຍແດງ ຕົວຫຼ່ຽມນີ້ບໍ່? ອີເນາະ ງາມຢູ່ລະໂບກະ ຕົວໜາຕົວບາງແມ່ນເນາະ. ງາມຢູ່ດອກລະໂບກ. ນີ້ເທ ໝົດແລ້ວໄດ໋ນີ້ ກ້າວຫວຽດມັນເອົາມາໃຫ້ ຍັງບໍ່ ຍັງມີບໍ່? ໜ້າຈະເບິດ. ນີ້ມັນມີຈັກອັນ? ໃສ່ເບິດທຸກອັນ. ໂຕນີ້ແມ່ນບໍ່? ແມ່ນບໍ່? ແມ່ນຄືກັນບໍ່? ສີ ຄືວ່າສີບໍ່ຄືກັນ? ຊິລິໂຄນ. ຊິລິໂຄນລະບໍ່ໄດ້ເດ້. ຕ້ອງເອົາໂຕນີ້ ສີ ເບິ່ງສີມັນ. ມີຂາຍຢູ່ບໍ່? ເພາະວ່າແນວໂຕນີ້ນີ້ຊິບໍ່ພໍນະ ອີກບາງໜຶ່ງພໍຢູ່. ຢ້ານວ່າບໍ່ມີ ຢ້ານບໍ່ມີຂາຍ ຖາມເບິ່ງ. ຖ້າວ່າບໍ່ມີອີກນີ້ ຂ້ອຍກໍຊິບໍ່ພາປິດ ເພາະວ່າມັນຊິບໍ່ຄວນ ມັນຊິບໍ່ເກັ່ງຄືໝໍນີ້. ດຽວຫາເລາະຖາມເບິ່ງກ່ອນ. ເຈົ້າຖ່າຍເອົາຮູບນີ້ເມືອເນາະ. ຖ້າແຕ່ງກໍມີນະເນາະ. ສະເພາະມັນ ສະເພາະປະຕູນີ້ເລີຍ. ເຢັນມັນດີ. ຖ້າແຕ່ງກໍມີ. ມີບໍ່? ໜ້າຈະມີ. ມັນຕ້ອງມີແຫຼະ ຮ້ານໃຫຍ່ ບໍ່ເຂົາກໍຂາຍຢູ່ແລ້ວ. ກາວນີ້ ກາວຈະລະເຂ້. ອັນນີ້ວິດຫົວເນາະ ມາເທພີແມ່ນບໍ່? ຄັນວ່າເຮົາບໍ່ໃສ່ ມັນຊິບໍ່ເກາະ. ພໍດີຕຳເລີຍເນາະ ອັນນັ້ນເນາະ ພວກອຽມພໍດີຕຳດິບ. ລະດັບເທນີ້ພຸ້ນລະ ເທຫັ້ນນະ. ຫຼາຍເຕີບແລ້ວນີ້ ເອົາເຂົ້າດິນອີກ. ເຂົ້າດິນມັນຈັ່ງຊິບໍ່ເປືອງແຮງ. ບໍ່ໄດ້ເປືອງ ເອົາອອກແລ້ວເຂົ້າ. ຕົວໜຶ່ງ 2 ເມັດປາຍບໍ່? ຕົວໜຶ່ງ 2 ເມັດປາຍ. ຂອງບ້ານມັນ 2 ເມັດເນາະ. ເຮົາກໍຫຼຸດລົງມາເດ້ ເຮົາຊິຕີກະໂຫຼເດ້. ຫຼຸດໜ້ອຍໜຶ່ງເນາະ ພໍດີແລ້ວ ເທເລີຍນະ. ນີ້ຊິຕີກະໂຫຼອີກເນາະ. ພໍດີງາມເລີຍນີ້. ພໍດີແລ້ວກັບກະໂຫຼ. ໂດຍ ພໍດີເລີຍ. ຕ້ອງໄປຍົກກັບພໍ່ ເທຄານ ເທລະດັບ ຍົກເພື່ອຕຶງຂຶ້ນກັບກະໂຫຼ. ປະເທດຂອງ ແຕ່ວ່າຂ້ອຍເຮືອນບ່າວນົງ ຈຳເລີຍ ບັດເທຫຍັງເທຄານເອົາຂຶ້ນອີກ ພັງເລີຍ. ບັດນັ້ນໄດ້ສັ່ງໃໝ່ແລ້ວ ບານຫຍັງບໍ່ຖືກດອກຕາມນະ. ນີ້ເຮົາຖ້າຄາວດຽວເດ້ນີ້ ມັນກໍແຮງຕ່ຳ ແຕ່ວ່າເຮົາຢາກໃຫ້ມຸມມັນຈາກກັນຫັ້ນນະ. ເພາະວ່າຝາເຮົາມັນບໍ່ແນ່ນອນ ແຕ່ວ່າຕົວນີ້ໃຫ້ຫົວມັນ ມຸມມັນຮັບກັນ. ຄັນແນວມັນມີຂອບປົກເນາະ. ມັນມີຂອບປົກນະ. ເຫັນພວກແກ້ ແມ່ນ ມັນກໍຕ້ອງເຮັດແກ້ໄຂແບບນັ້ນໃຫ້ເຮົາຢູ່ແລ້ວ. ເຂົາຫຼັງນີ້ນະ ນີ້ເຂົາແບບນີ້ໂລດ. ເມື່ອເຮືອນໃໝ່ເພິ່ນກໍເຮັດຂອບນີ້ຄືກັນ. ເຮືອນໃໝ່ ງາມເນາະ. ມັນງາມຕ່າງກັນ. ໃສ່ຄິ້ວໝົດຫັ້ນແຫຼະ ຄັນເວົ້າເລື່ອງເຮືອນນີ້ ບັນຫາວ່າ ຄືເວົ້າແລ້ວ ໃສ່ນັ້ນໃສ່ນີ້ເຂົ້າໄປ ມັນກະ ກໍເລື່ອງຄືເຮົານີ້ແຫຼະ ກະ ງາມ ລົງ ອັນ ທາແປ້ງທານັ້ນແຫຼະ ກໍບໍ່ໃສ່ຄິ້ວ ມັນກໍບໍ່ງາມແຫຼະເນາະ ຄິ້ວ ໂດຍ ບໍ່ດຳຫັ້ນນະ. ແຕ່ງໜ້າແຕ່ງຕາເນາະ ແລ້ວກໍຕາກໍວ່າ ຄືເພິ່ນຍັງບໍ່ລຳເລືອກຈັ່ງຊີ້ ເຫັນບໍ່ ຜົມລຳເລືອກມັນໃສ່ບໍ່ ທຳຕົວ ນີ້ມັນໄດ້ ພີ່ນ້ອງກັນ ແລ້ວກໍໃສ່ທີ່ ນີ້ແຫຼະ ມີທີ່ຂອບດຽວ ນີ້ ແລ້ວກໍອີກນີ້. ງາມແຫຼະ ຕິດນີ້ແຫຼະ ມັນກະແລ່ນບົວເນາະ ເນາະ ເຫັນບອກແລ່ນບົວ ພີ່ນ້ອງເອີຍ. ແລ່ນບົວ ແລ່ນນີ້ກໍຈົບ ນ້ອງເມ ກໍຍັງແຕ່ຕິດນັ້ນ ພີ່ນ້ອງເນາະ. ກາເຟນີ້ ໂພດໂພ ໝາກມ່ວງໝາກແຕງ. ສາຍພັນນີ້ໄດ້ເລື່ອງ ງາມ ສາຍພັນໂຕນີ້. ວ່າຍອດແດງ ຍອດແດງ ຍອດແດງປົນຍັງມີເນາະ ປົນບໍ່ພວກນີ້? ປົນ ບໍ່ເຫັນຍອດແດງ. ໂອ້ ຕົວນີ້ມີແຕ່ຂຽວ ນີ້ບໍ່? ປີສອງປີເຫັນຈົນຊົນກັນເລີຍ ບໍ່ເປັນຊິຍ່າງ. ໂອ້ ນ້ອງເມກພຸ້ນ ກິນໄດ້ເດ້ ບໍ່ໄດ້ສີດຢາ. ຮະ? ເອົາໃຫ້ລາວເດ້ ດຶງໃຫ້ລາວ ໃຫ້ຊ່າງເພິ່ນ. ສົມບູນພີ່ນ້ອງ. ໂອ້ຍ ແອບໄປເກີດຢູ່ຫັ້ນ ແມ່ນລາວ ໃຫ້ຊ່າງເພິ່ນກິນ. ດຽວນີ້ກົກນັ້ນເນາະ ກົກແດງ ຍອດແດງ ໝາກດົກຄືກັນ ດົກຄືກັນ. ສ່ຳກັນ ງາມນະ ແຕ່ມັນບໍ່ຍາວຊື່ ມັນບໍ່ຍາວຊື່. ມາກໍບໍ່ເວົ້າພຸ້ນ ສ່ຳນີ້ນີ້ກໍເຕັມແລ້ວຄຸນີ້ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ນີ້ກໍເຕັມແລ້ວນີ້ ເທື່ອໜຶ່ງໄດ໋ນີ້ ເກັບເຕັມແລ້ວນີ້ ຫົກ ນີ້ກໍຄຸໜຶ່ງ 7 ໂລແລ້ວນີ້ ແມ່ນບໍ່? ນີ້ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ກົກລະໂລນະ ມານີ້ 7 ໂລແລ້ວນີ້. ໄອ້ພຸ້ນອີກກະໄປຈັກຕົ້ນແຖວໜຶ່ງ? ປະມານ 25 ຕົ້ນ 25 ຕົ້ນ 3 7 21 ພໍດີຢູ່ 3 3 7 21 21 ໂລ. ແຖວລະ 21 ເນາະ. ເອົ້າ 3 7 21 ບາດນີ້ມັນຖືກຢູ່ 7 7 7 ຕົ້ນຕໍ່ໂລ ແມ່ນ 7 ຕົ້ນຕໍ່ 7 ໂລ. ຕົ້ນລະໂລບໍ່? ແມ່ນນະ ຕົ້ນລະໂລແລ້ວນີ້. ຕົ້ນລະໂລກໍ 25 ໂລ. ພໍດີ 25 ໂລ 50 25 ໂລໄປເນາະ 50 ໂລ ນີ້ສອບໜຶ່ງນີ້ ນີ້ແຖວໜຶ່ງໄດ້ສອບໜຶ່ງ ອັນກໍສອບໜຶ່ງ ຢູ່ນີ້ພໍດີໄດ້ຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ສາມສອບ ແຖວຕົວນີ້ສາມສອບ ສາມສອບກະສອບໜຶ່ງ 40 ໂລເນາະ ຕ່ຳເນາະ ຫານຕ່ຳເລີຍນະ 40 ໂລ ສອບໜຶ່ງ 40 ໂລ ເປັນ 120. 120 ໂລ. 120 ເດ້ນີ້ ຫົກແຖວ 120 ໂລ 120 ໂລກະ 2 ລ້ານ 3 ລ້ານ 3 ລ້ານ 120 3 ລ້ານນັ້ນແຫຼະ ພີ່ນ້ອງ. ນີ້ເດີ ແຕ່ນີ້ຮອດພຸ້ນນີ້ ແຕ່ຫົວມາ ຍັດມາແຕ່ເຮືອນນ້ອງເມກມານີ້ນີ້ ໄດ້ຢູ່ 3 ລ້ານ ແລ້ວໄປພຸ້ນອີກກໍ 3 ລ້ານ ໄລ່ເອົາ ຄູນກໍ 3 3 ນີ້ ແຕ່ນີ້ໄປກໍບໍ່ເກີນ 30 ນະ 10 20 ເນາະ. ໄປພຸ້ນກໍ 20 ແມ່ນບໍ່? ແມ່ນ 20 ຕົ້ນຄືກັນ. ໄດ້ຢູ່ ເກັບເທື່ອໜຶ່ງໄດ້ຢູ່ 10 ລ້ານ. ງວດໜຶ່ງບໍ່? ໄດ້ ງວດໜຶ່ງ. ຕົວນີ້ເບິດນີ້ ໝົດເລີຍເດ້. ງວດໜຶ່ງ 500 ໂລ. ງວດໜຶ່ງ 500 ເນາະ. ແຕ່ວ່າງວດທີສອງນີ້ຊິຖ້ວມກວ່ານີ້. ໂດຍ. ງວດສອງມັນກໍໄດ້ຢູ່ 20 ງວດສາມນີ້ກໍຢາກລົງອີກ. ຕົວນີ້ສອງໂຕນ. ສອງໂຕນຫັ້ນນະ. ສອງໂຕນ ໄດ້ສ່ຳນັ້ນແຫຼະ ສອງໂຕນປາຍ. ບໍ່ ສ່ວນອ້າຍມັນບໍ່ໄດ້ສ່ຳນີ້ເດ້ ຍັງໄດ້ນະ ໂຕນປາຍໜ້ອຍດຽວ. ອັນນີ້ໝາກຈະເຕັມ ໄດ້ຊິບໍ່ໄດ້ເນາະ ເຕັມໆ. ມັນກໍໄດ້ເດ້ ຕົ້ນລະ ຕົ້ນ ຄັນວ່າລວມໝົດເນາະ ບາດເຮົາເກັບສາມງວດນະ ລວມໝົດສາມງວດ ກໍໄດ້ຢູ່ຕົ້ນໜຶ່ງ ຕົ້ນໜຶ່ງ 3 ໂລ ໄດ້. 3 ໂລ ມັນກໍຖືກສອງໂຕນປາຍ. ໄດ້ເດ້ນີ້ 3 ໂລເດ້ນີ້ ຄັນລວມໝົດເລີຍເດ້. ນີ້ລວມໝົດເລີຍໄດ້ 3 ໂລ ເພາະວ່າຄຸໜຶ່ງກໍ 7 ໂລເດ້ເນາະ. ໂດຍ. 7 ໂລ ໄດ້ ນີ້ 3 ໂລ ຄັນບໍ່ໄດ້ 3 ໂລກໍ 2 ໂລປາຍ ເອົາ 2 ໂລປາຍນະ. ເພາະບ່າວນົງເກັບມັນຍັງໜ້ອຍດຽວເນາະ ຍັງໄດ້. ສາທຸແຫຼະ. ເອົາ ສອງໂຕນກໍໄດ້ຢູ່ 40 ລ້ານ 50 ລ້ານນີ້ເນາະ ພໍໄດ້ໃສ່ນີ້ນີ້. ຮະ ເອົາ 50 ລ້ານ ເອົາ ໄດ້ນະ ມາໃສ່ນີ້ເນາະ ເພາະວ່າຄັນວ່າເຮົາບໍ່ຮູ້ເດ້ ປີນີ້ບາງທີຂຶ້ນເນາະ. ໂດຍ. ລາຄາຂຶ້ນໃນປີນີ້ ຍັງບໍ່ຮູ້. ກິໂລອັນ 30 30 ກໍໄດ້ແນ່ນອນ. ໄດ້ແຫຼະ. ໂຕນໜຶ່ງກໍ 30 ສອງໂຕນມັນກໍ 60. 60. ເກີນຄາດ. ເກີນ ແຕ່ບໍ່ທັນຮອດດອກເນາະ ສູງສຸດແຫຼະ 20 ປາຍໂລນີ້ນະ 20 ປາຍພັນ 23 24 ນີ້ຍັງຢູ່ຫັ້ນແຫຼະ 23. ຖືວ່າສູງແລ້ວນະ ລາຄາ. ສ່ຳນັ້ນແຫຼະ ເພາະວ່າ 5 ປີຂ້າງໜ້າໄປນີ້ຍັງຫຼຸດ ມັນລົງໄດ້ບາດ ແມ່ນບໍ່? 5 ປີລົງ ລົງ ລົງແລ້ວບາດ. ສະອອນຢູ່ດອກ ບ່າວນົງກະປະມານມື້ອື່ນມື້ຮືແລ້ວ ຊິໄປເບິ່ງອີກ ມື້ຮືຊິໄປ ສວນເກົ່າຫັ້ນ. ສວນເກົ່າບໍ່ທັນໄປເບິ່ງຈັກລີ້. ໂອ້. ແຕ່ເກັບ ມັນບໍ່ຮົກບໍ່? ຈັກແຫຼະ ອ້າຍກໍບໍ່ທັນຮູ້ ບໍ່ເຫັນເລີຍ ແຕ່ເກັບບໍ່ທັນໄປເບິ່ງເລີຍ ພີ່ນ້ອງເອີຍ. ບ່າວນົງກໍບໍ່ມີເວລາເລີຍນະ ໄປເບິ່ງສວນມ່ອນ ຮົກຫັ້ນແຫຼະ ຈ້າງແລ້ວເຂົາເທື່ອໜຶ່ງແລ້ວເສຍ ໂອ້ໂຫ ຮົກແຫຼະ ໄດ້ສ່ຳໃດເອົາສ່ຳນັ້ນແຫຼະ ເຮັດຈັ່ງໃດ ຊິຊື້ປຸຍມາໃສ່ອີກ ເພາະເອົານຳເບົາຕຽງສອບໜຶ່ງພີ່ເນາະ. ແລ້ວກໍຊິເອົາຊື້ປຸຍແລ້ວນັ້ນມາໃສ່ອີກ ມາປົນກັນຫັ້ນນະ ຊິລອງເບິ່ງ. ແຕ່ວ່າໂຕບ່າວນົງໃສ່ໂຕປຸຍເບົາຕຽງ ໂຕປູກໃໝ່ ບ່າວນົງໃສ່ ໂອ້ ງາມ ຂຽວ ມັນຂຶ້ນໄວຂະໜາດ ແຕ່ບໍ່ຮູ້ກໍຊິລອດຫຼືບໍ່ລອດ. ກັບພີ່ນ້ອງເອີຍ ບາດນີ້ ມີແຕ່ຊິເຂົ້າໄປພຸ້ນແຫຼະພີ່ນ້ອງເນາະ ເບິ່ງກ່ອນວ່າຊິໄປໃສ ກໍລໍເບິ່ງລໍຊົມພີ່ນ້ອງເນາະ. ບໍ່ມີບໍ່ເນາະ ດິນຈີ່ນ້ອຍໆແບບນີ້ເນາະ? ບໍ່ມີນະນີ້ ແຕ່ກ່ອນມີດິນຈີ່ແທ້ໆ ອັນນີ້ເຂົາບໍ່ຜະລິດແລ້ວນີ້ ເຂົາບໍ່ຜະລິດເນາະ ແບບນີ້ແຫຼະ ມີແຕ່ຫົກຮູ ສີ່ຮູ. ສອງຮູບໍ່ມີ. ບໍ່ ບໍ່ມີ ເດີ. ເຫັດປວກ ເຫັດປວກເລີຍ. ຕຳແຈ່ວ ໂອ້ ທຳມະຊາດເລີຍ ແຊບເດ້ ບໍ່ໄດ້ສີດ ຕອນນັ້ນບໍ່ທັນສີດ. ໂດຍ ໂດຍ ເກີດເລື້ອຍໆເລີຍ. ກັບກ່ອນເດີຊ່າງເດີ ກັບກ່ອນເພາະ ໂດຍ ໂດຍ. ເອົາ ໂອເຄພີ່ນ້ອງ ບ່າວນົງກະຊິເດີນທາງກັບກ່ອນບາດນີ້ ວ່າຊິໄປໃສຕໍ່ກະລໍເບິ່ງລໍຊົມເດີພີ່ນ້ອງເດີເນາະ ມາຢ້ຽມຢາມ ມາເບິ່ງສວນເບົາຕຽງ ແລ້ວກະນີ້ແຫຼະ ບ່າວນົງກະມາເບິ່ງເຮືອນນ້ອງເມກໜ້ອຍໜຶ່ງພີ່ນ້ອງເນາະ ເພື່ອນັ້ນແຫຼະ ຊ່າງເພິ່ນເຮັດ ໂອ້ຍ ພີ່ນ້ອງ ໂອ້ຍ ຊື້ຫຍັງ ໂລບາບໍ່ຫຍັງຂຶ້ນ ເພາະທາງຮ້ານເຂົາບໍ່ໄດ້ໃສ່ໃຫ້ພີ່ນ້ອງເນາະ ຫຼືວ່າເປັນນຳບ່າວນົງບໍ່ ບໍ່ໄດ້ບອກໃຫ້ເຂົາໃສ່ໃຫ້ ຫຼືວ່າແນວໃດ ບໍ່ ຊິຖາມທາງຮ້ານກ່ອນວ່າໂຕນີ້ເຂົາບໍ່ ໃສ່ໃຫ້ບໍ່ໂລບານີ້ພີ່ນ້ອງເນາະ ຍັງບ່ອນຢຽບຫັ້ນນະ. ຖ້າເຂົາໃສ່ໃຫ້ຊິຖາມເພິ່ນໃຫ້ໃສ່ໃຫ້ພີ່ນ້ອງເນາະ ສະບາຍຍ່າງຂຶ້ນນະ. ແຕ່ວ່າມັນສູງບໍ່ ລົດກໍສູງເຕີບເລີຍພີ່ນ້ອງເນາະ ລົດບ່າວນົງກໍບໍ່ໄດ້ຕ່ຳປານໃດນະ. ມັນຊິຕ່ຳຢູ່ດອກກໍບໍ່ຫັ້ນແຫຼະ ຖາມເພິ່ນກ່ອນພີ່ນ້ອງເນາະ. ບ່ອນຍ່າງຢຽບຂຶ້ນມັນຍາກໆແດ່ເວລາຂຶ້ນ ຂຶ້ນມັນກໍເດັກນ້ອຍນະ ຄືນັ້ນນີ້ ນັ້ນ ຫຼວງຕາສັ່ງຂຶ້ນກໍຍາກໆ ຄັນມີຢູ່ນີ້ຢຽບນີ້ກໍບໍ່ໄດ້ຢຽບນີ້ພີ່ນ້ອງເນາະ. ນີ້ເຮົາຊິບໍ່ໄດ້ຢຽບຢູ່ນີ້ ມີຢູ່ນີ້ເຮົາກໍຢຽບນີ້ ແລ້ວກໍຂຶ້ນໄປເລີຍນະ ພີ່ນ້ອງເອີຍເນາະ. ບ່າວນົງກໍຊິຈົບຄລິບກ່ອນພີ່ນ້ອງເນາະ ກໍຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ. ໄປ ບາຍບາຍ ສະບາຍດີເດີນ້ອງເມກເດີ. ໂດຍ ໄປ.